ເຮັດອີ່ຫຍັງແມ່? ເຮັດຮົ້ວ. ໂອ້ ເຮັດຮົ້ວງົວພີ່ນ້ອງເອີຍ ທາງນີ້ເນາະ. ໂອ້ ເນາະ ມັນກໍອອກແລ້ວ ມັນບໍ່ຢາກນອນແລ້ວ ມັນມີແຕ່ຂີ້ຕົມ. ບໍ່ຢາກນອນ ມັນຍ້າຍບ້ານໃສ ບໍ່ມີດິນ. ຍ້າຍຢູ່ໃສ? ບໍ່ຍ້າຍແລ້ວ ເຮັດເຮືອນໃຫ້ມັນໄດ໋. ໂອ້ຍ ພີ່ນ້ອງເອີຍ ໂອ້ ຂະໜາດເຮືອນຕົວເອງນອນຍັງຊິເພແຫຼະເນາະ. ລາວບໍ່ເປັນເດ້ ເຮົາຍອມເດ້. ໂອ້ຍ ຍອມນະລູກ ເອີຍ. ພີ່ນ້ອງເອີຍ ຕາຍ ຕາຍບາດນີ້ ກໍເລີຍມາ ໂອ້ ພີ່ນ້ອງເອີຍເນາະ ເພິ່ນກຳລັງເຮັດອັນນີ້ ເຮັດຮົ້ວເຮັດແຄເພິ່ນຢູ່. ເອົ້າ ດຽວປະອັນນີ້ກ່ອນໄດ້ບໍ່? ດຽວເມືອເຮືອນກ່ອນເນາະ. ມີແນວໃຫ້ເບິ່ງ ມີແນວໃຫ້ເບິ່ງ ມີແນວໃຫ້ເບິ່ງ. ຂຶ້ນຢູ່ກັບເງິນ ຂຶ້ນຢູ່ກັບອັນວ່າງົບປະມານນີ້ແຫຼະເນາະ ວ່າຈັນຈັກຊິເຮັດໃຫ້ແນວໃດ. ເງິນສ່ຳນີ້ນີ້ ກະຖືວ່າເປັນເງິນທີ່ຫຼາຍຢູ່ ແຕ່ວ່າກະຍັງບໍ່ພໍເນາະ. ໄມ້ນີ້ ສະເພາະຊື້ໄມ້ກະເບິດ 20 ກວ່າລ້ານພຸ້ນແຫຼະ ແຕ່ເກົ່າຫັ້ນນະເນາະ. ແຕ່ວ່າອັນນີ້ເຮົາມາແຈ້ງເຈົ້າກ່ອນເນາະ ວ່າມີຜູ້ໃຫຍ່ເພິ່ນຝາກມາໃຫ້ ເພິ່ນມາເອງບໍ່ໄດ້ເດີ. ນີ້ພີ່ນ້ອງເອີຍ ເອົາຈັບເບິ່ງກ່ອນ ຈັບເບິ່ງ ເຄີຍຈັບບໍ່ເງິນຫຼາຍ? ຮະ? ວ່າຢ້ານເງິນຫຼາຍ ຢ້ານ. ຈັບເບິ່ງນີ້ ຈັບເບິ່ງນີ້ ຈັບເບິ່ງຢູ່. ເອົາ ເປັນເງິນຂອງຊຸມເຈົ້າຫັ້ນແຫຼະນີ້. ເບິ່ງຢູ່ ຈັບເບິ່ງຢູ່ກັບ ເບິ່ງຢູ່ 6 ລ້ານ 5 ແສນ ໂດຍ ເດີ. ເພິ່ນຝາກມາໃຫ້ຊື້ໄມ້ຊື້ຕອກເນາະ. ຊິເຮັດນີ້ໄດ້ ເອົາໄວ້ມັນຊິບໍ່ເຫ່ຍບໍ່? ບໍ່ໄດ້ໄວ້ ໄວ້ນຳລູກນຳພວກຊິເຮົາກັນ. ຮະ? ແນວມັນຍັງ ໄວ້ນຳຫຼັງກະເຕັກແລ້ວ ເຮົາໄປ ຄົນຊິປົ້ນແລ້ວແລ້ວຫັ້ນ. ບໍ່ ໄວ້ນຳບ່າວແຫຼະ. ເອົາໄວ້ນຳບ່າວຈັນບໍ່? ເຈົ້າ ໂດຍ. ໃຫ້ບ່າວຈັນເກັບໄວ້ໃຫ້. ໃສ່ໄວ້ ໄດ້ຈັບເງິນຫຼາຍ. ເຄີຍບໍ່? ເຄີຍໄດ້ຈັບເງິນຫຼາຍແບບຊີ້ບໍ່? ບໍ່ເຄີຍນະ. ບາຍຢູ່ແຕ່ມີແຕ່ລ້ານໜຶ່ງເທົ່ານັ້ນແຫຼະ. ໂອ້ ຫຼາຍແຕ່ລ້ານໜຶ່ງ. ຫຼາຍສຸດນີ້ລ້ານໜຶ່ງ. 10 ລ້ານ 20 ລ້ານມີບໍ່? ໂອ້ຍ ເຮົາບໍ່ຮູ້. ບໍ່ຮູ້ເລີຍ. ເອົາ ຕັດພາບມາ ສະບາຍດີເດີອ້າຍເດີ ເອື້ອຍເດີ ສະບາຍດີພີ່ນ້ອງເອີຍ. ກຳລັງກິນເຂົ້າ ກິນກັບຫຍັງອັນນີ້? ແກງເຫັດເຟືອງ ເຫັດກ້ວຍ. ກ້ວຍ. ໂອ້ຍ ກິນແບບງ່າຍໆເດ້ພີ່ນ້ອງເອີຍ ອາຫານການກິນລາວເນາະ. ໃສ່ລູກໆໄປທາງໃດເບິດແລ້ວຊັ້ນນີ້? ກໍກິນແລ້ວ ເພິ່ນກິນແລ້ວ. ໂອ້ຍເນາະ ເອົາໆໆ ພີ່ນ້ອງເອີຍ ພັກທ່ຽງ ຫາກະມາແຕ່ເສຍຫຍ້າບໍ່? ໂດຍ. ໂອ້ ປະມານ 12 ໂມງນີ້ແຫຼະ. ຍັງກິນເຂົ້າເຊົ້າເດ້ ຍັງບໍ່ແລ້ວຢູ່ເນາະ ຫຍ້າເຈົ້າເນາະ. ໂອ້ຍ ມັນຫົກ ຫຼາຍ ຫົກນານ. ເອົາ ອັນເຮົາບໍ່ໄດ້ຊື້ແນວກິນມາໃຫ້ ອັນເອົາຂະໜົມໄວ້ກິນເດີ ໃຫ້ລູກໆໄວ້ນັ້ນພີ່ນ້ອງເອີຍ ເນາະ. ນ້ຳຮຽບຮ້ອຍເນາະ ໃສ່ບໍ່ປາເນາະ. ຂັງຕານົງຕານາງຮຽບຮ້ອຍ. ພຸ້ນແຫຼະ ອີກຈັກມື້ສອງມື້ນີ້ວ່າຈັນຊິກັບບ້ານ ແລ້ວຂຶ້ນມາລອບໜ້າຊິຊື້ປາມາໃຫ້ເດີເນາະ. ໂດຍ ເອົາ ພີ່ນ້ອງເອີຍ ເອົາມາກິນໂລດລູກເນາະ ມາເດີ ມາເດີ. ດຽວໄປເບິ່ງອັນຂອງນ້ອງອັນວ່ານ້ຳເຜິ້ງກ່ອນບາດນີ້. ໂດຍ. ໂອ້ ແຊບໆ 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 ເນາະ. ໂອ້ຍ ພີ່ນ້ອງເອີຍເນາະ ທາງຄອບຄົວອ້າຍນີ້ເພິ່ນ ອ້າຍຫົວງອກເພິ່ນເນາະ ກະນີ້ແຫຼະພີ່ນ້ອງເອີຍ ລໍຟ້າລໍຝົນນີ້ແຫຼະເນາະ ຍັງຊິແລ້ວຈາກປູຈາກປາຮຽບຮ້ອຍເບິດແລ້ວ ກະແມ່ເພິ່ນວ່າຊິສານຕໍ່ເລື່ອງໂຕເຮືອນຂອງລູກສາວອ້າຍເພິ່ນນີ້ພີ່ນ້ອງເອີຍເນາະ. ເອົາໜອງປາໃຫ້ຈົບກັນສາກ່ອນວ່າຊັ້ນຊະ ເຮັດໄປຕາມຂັ້ນຕອນກ່ອນເນາະ. ເອົາປູປາປ່ອຍຮຽບຮ້ອຍແລ້ວ ຊິສານຕໍ່ເລື່ອງເຮືອນຫຼັງນີ້ວ່າຊັ້ນພີ່ນ້ອງເອີຍເນາະ. ອ້າວ ກະຕິດຕາມເບິ່ງຫຼັງນ້ອຍຫຼັງໃຫຍ່ສ່ຳໃດເນາະພີ່ນ້ອງເນາະ. ເນາະ ໂອເຄພີ່ນ້ອງເອີຍເນາະ ຕອນນີ້ຕັດພາບມາທາງພີ້ເປັນໜອງປາຂອງຄອບຄົວນ້ອງອ້ອຍພີ່ນ້ອງເອີຍເນາະ ພໍ່ຂອງນ້ອງອັນ ປາກແວ່ງເພິ່ນ ພີ່ນ້ອງເອີຍ ທາງນີ້. ສະບາຍດີອ້າຍ. ໂດຍ ຂອບໃຈ ສະບາຍດີ. ເອົາ ອັນນີ້ໃສ່ ຫາມາໃສ່ອີກເດີເນາະ ຫາມາຖິ້ມໃສ່ອີກຈັກຫົວຈັກສອງ ຈັກໜ້ອຍມັນກໍລາມໄປເອງດອກ ອັນນີ້ພີ່ນ້ອງເອີຍ. ບໍ່ໄດ້ຮົ່ວເນາະ? ຮົ່ວ ຮົ່ວໜ້ອຍດຽວນະ. ຮົ່ວຢູ່ບໍ່? ຮົ່ວຢູ່ໃສ? ຈັກແລ້ວ ມັນຊຸມແຖວນີ້ແຫຼະ. ໂອ້ ຍັງລົງອີກ ຮົ່ວຢູ່ໜ້ອຍໜຶ່ງ. ເຈົ້າເປັ່ງຕັ້ງແຕ່ມື້ໃດນີ້ ນ້ຳ? ແຕ່ແລ້ວກໍເຮັດອັນສອງມື້ກໍເປັ່ງມາເລີຍ. ຮົ່ວໜ້ອຍດຽວ ມື້ໜຶ່ງໄດ້ແລ້ວເສັ້ນໜຶ່ງ ມັນລົງສ່ຳນັ້ນ. ໂອ້ ເພິ່ນຢາກໃຫ້ເຂົາເຮັດ ໄດ້ຢູ່ ສ່ຳນັ້ນໄດ້ຢູ່ ເພາະວ່ານ້ຳມັນຍັງອັນນ່າ ບໍ່ທັນໄດ້ອີ່ມໂຕເດ້ເນາະ ຍັງໄດ້ຢູ່ດອກສ່ຳນີ້. ມັນລົງກະ ເປັ່ງໃສ່ ເປັ່ງໃສ່. ໄດ້ຢູ່ສ່ຳນີ້ ໄດ້ຢູ່ພີ່ນ້ອງເອີຍເນາະ. ຢ້ານວ່າມັນຮົ່ວອອກຫຼາຍອີ່ຫຼີບໍ່ໄດ້ໂຕນັ້ນເນາະ. ຄັນມັນບົກສ່ຳນີ້ໄດ້ຢູ່ພີ່ນ້ອງເອີຍ. ນີ້ໆ ດູກະ ນີ້ ໂດຍ ຂອບໃຈ. ຊື່ໃດນີ້? ນາງລອຍ. ນາງລອຍ. ໂອ້ ລູກຫຼ້າບໍ່? ໂດຍ. ເປັນຫຍັງເນາະ. ມີແຕ່ເຈົ້າເຮັດຮົ້ວຖ້າເດີ ດຽວຊິຊື້ຕາໜ່າງແບບຄືຂອງອັນ ຕັດຫຼັກອັນນັ້ນ ຕັດ ນີ້ໆ ເຮັດບໍ່ໃຫຍ່ ເຮັດສ່ຳຂອງເຈົ້າເກົ່າເຈົ້ານີ້ ໄປກ່ຽວໄປນີ້ ໄປນີ້ ຊິຊື້ມາໃຫ້ໂຄນໜຶ່ງເນາະ. ເພາະວ່າຊິໃຫ້ຄົນລະໂຄນຫັ້ນແຫຼະຊະພີ່ນ້ອງ ມັນບໍ່ຍາວເນາະ. ໂດຍ. ມັນພໍດີສັ້ນພໍດີ ໃຫ້ມັນຮອບຂອງນີ້ນະ ແລ້ວກະປູກໝາກພິກໝາກພາຍຕາມຮິມມັນນີ້ເດີ. ຕາມນີ້ແຫຼະ ຕາມນີ້. ປູກໝາກເຂືອໝາກແຂ້ງໄວ້ກິນເນາະ. ໂອ້ ງາມໃດ ງາມໃດ. ໄປເບິ່ງຢູ່ຂອງພໍ່ນ້ອງນ້ຳເຜິ້ງເພິ່ນເປັນຈັ່ງໃດແຫຼະພີ່ນ້ອງ ທາງນັ້ນເນາະ. ເນາະ ພີ່ ທາງນີ້ພີ່ນ້ອງເອີຍ ໂອ້ ງົດງາມ ງົດງາມ ສຳລັບທາງຂອງນ້ອງນ້ຳເຜິ້ງ ອັນນີ້ພີ່ນ້ອງເອີຍເນາະ. ໂອ້ ໄດ້ແລ້ວ ຄັກແລ້ວພີ່ນ້ອງເອີຍເນາະ. ແຕ່ວ່າໄດ້ສ່ຳນີ້ພີ່ນ້ອງເອີຍເນາະ ຕາໜ່າງມັນບໍ່ຍາວເດ້ພີ່ນ້ອງເອີຍ. ໂອ້ ເນາະ ບໍ່ຫຸ້ມຊ້ຳ ແຕ່ກະໃຫ້ລາວເອົາໄມ້ເອົາຫຍັງຂັງເອົາເອງດ້ວຍກັນເນາະ. ບາດນີ້ ເປັ່ງນ້ຳໃສ່ເດີເອື້ອຍເດີ. ເປັ່ງນ້ຳໃສ່ໃຫ້ມັນເຕັມ ແລ້ວກະບໍ່ໃຫ້ເດັກນ້ອຍລົງບາດນີ້ເນາະ. ໂອ້ ງາມເນາະ ຂອງເຈົ້າເນາະ. ປັ່ນໃຫ້ລົງ ປັ່ນບໍ່ໄດ້ ມັນສັ່ນເນາະ. ໂດຍ. ສະບາຍດີເນາະ. ສະບາຍດີ. ໃຜເຮັດເອງອັນນີ້? ເຈົ້າບໍ່? ເຮັດເອງ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ ງາມໆ ຂອງເຈົ້າງາມເນາະ. ມີຕາໜ່າງອ້ອມ ແລ້ວກໍປູກໝາກພິກໃສ່ຕາມຮິມມັນເດີເນາະ. ອັນນີ້ເຮັດຮົ້ວໃສ່ອີກພີ່ນ້ອງເອີຍ ມັນ ເຮັດຮົ້ວໃສ່ອີກ ບໍ່ໄດ້ແທ້ນີ້ ມັນບໍ່ຫຸ້ມເດ້ເນາະ. ຫາອັນຜ້າກະດາດ ສານຜ້າກະດາດເອົາເນາະ. ໃສນ້ອງນ້ຳເຜິ້ງໄປໃສ? ໄປຫຼິ້ນແຫຼະ. ໄປຫຼິ້ນ. ໂອ້ ເອົາ ອັນນີ້ຝາກໃຫ້ເພິ່ນແດ່ເນາະ. ເອົາຫຳ ນົບມື ນົບມືຫຳ. ມືກ່ອນ. ໂອເຄ ໄປເບິ່ງໂຕນັ້ນກ່ອນບາດນີ້ພີ່ນ້ອງເອີຍ. ໂຕນັ້ນກະເປັນນິໄດຂອງອັນນ່າ ນ້ອງອີ່ຫຍັງກໍ ຂອງນ້ອງແກ້ວເນາະ. ໂອ້ຍ ທາງນັ້ນເບິ່ງກ່ອນ. ອ່ະເນາະ ເບິ່ງກ່ອນທາງນີ້ພີ່ນ້ອງເອີຍ. ໂອ້ ອັນນີ້ຂອງທາງແມ່ນ້ອງແກ້ວ. ສະບາຍດີເອື້ອຍເນາະ. ອໍ ຂອງລາວມີຮອດອັນຜັກຫຍັງອັນນີ້? ບໍ່ມີ. ໄດ້ແລ້ວ ສ່ຳນີ້ໄດ້ແລ້ວເນາະ. ດຽວມັນລາມເອົາເອງມັນ ດຽວມັນເຕັມເອງມັນ. ງາມໆ ນີ້ເນາະ ຜັກ ອັນມີຮອດຜັກແວ່ນຂອງລາວພີ່ນ້ອງເອີຍເນາະ. ຜັກແວ່ນກໍມີ ຜັກບົ້ງກໍມີ. ຜັກນີ້ເຮົາໄປຫາຢູ່ນ້ຳເຊກໍບໍ່ມີນະ. ໂອ້ ໄປນ້ຳເຊໄກພຸ້ນ. ນີ້ໆ ໄດ້ສ່ຳນີ້ກໍພໍແລ້ວ ສັກໜ້ອຍມັນລາມໄປເອງມັນ. ໂດຍ. ມັນແຜ່ໄວຄືຫຍັງນີ້ເນາະ ຜັກອັນນີ້. ຊີ້ແຫຼະ ນ້ອງງາມເພິ່ນເອົາມາໃສ່ທຳອິດກະພີ່ນ້ອງເອີຍ ເອົາມາໜ້ອຍດຽວ ຖິ້ມໃສ່ສ່ຳນີ້ບໍ່ແລ້ວ ປາໂທ້ເນາະ ເຕັມເບິດເລີຍ. ເຮັດຮົ້ວຖ້າເດີເອື້ອຍເນາະ. ເຮັດໝ່ອງຂ້າເຈົ້ານັ່ງໄປນີ້ ກ່ຽວໄປໜອງເຈົ້າຫັ້ນເດີເນາະ. ດຽວຊິຊື້ຕາໜ່າງມາໃຫ້ເດີເນາະ. ໂອ້ ງົວເຂົ້າ. ໂອ້ ລະວັງມັນໝຸ່ນເດີເນາະ ມັນບໍ່ເຫັນເນາະ. ໂດຍ. ງົວຕົກເດ້ນີ້ພີ່ນ້ອງເອີຍ. ຄັນບໍ່ຂັງບໍ່ໄດ້ກິນດອກເນາະ ຕ້ອງໄດ້ຂັງເດ້ນີ້ພີ່ນ້ອງເອີຍ. ເຮັດອັນນ່າ ຫາຫຼັກມັນໄວ້ຖ້າເດີ. ໂດຍ. ດຽວຊິຊື້ຕາຂ່າຍນ້ຳ ຕາຂ່າຍມາໃຫ້ເນາະ. ອັນນີ້ເຮືອນຂອງນ້ອງແກ້ວເພິ່ນ ພີ່ນ້ອງ. ເອົາ ເອົາຂະໜົມມາ. ຂອບໃຈໄວ້ ຂອບໃຈໄວ້ ຂອບໃຈໄວ້. ເອົາ ເນາະ ພີ່ນ້ອງເອີຍ. ເອົາ ດຽວຊິຊື້ມາໃຫ້ເນາະ ເຮັດຮົ້ວໃຫ້ມັນຖ້າ ເຮັດຄືຂອງແມ່ນ້ອງນ້ຳເຜິ້ງຫັ້ນເດີ. ໂດຍ ໂດຍ. ຝັງຫຼັກ ແຕ່ວ່າຝັງໄປນີ້ ຝັງຄານຕັ້ງເຈົ້ານີ້ໄປນີ້ ກ່ຽວໄປຮອດກົກໝາກເຍົາຫັ້ນເນາະ ບໍ່ຕ້ອງເຮັດໃຫຍ່ ຢ້ານມັນບໍ່ຫຸ້ມ. ໄດ້ນີ້ກໍດີໃຈລະ ເຮົາຢູ່ກໍບໍ່ມີ ບໍ່ໄດ້ຫ້ອງນ້ຳ ໄດ້ອ່າງປາ ດີໃຈລະ ເນາະ ພີ່ນ້ອງເນາະ. ດີໃຈນຳ ດຽວຊິຊື້ປາມາໃຫ້ ແລ້ວກະເປັງໃສ່ອີກເດີ ບັດນີ້ນ້ຳເດີ. ອັນນີ້ເຈົ້າຕັກອອກບໍ່? ຕັກອອກ. ບໍ່ຕ້ອງຕັກມັນອອກດອກເນາະ. ໃຫ້ມັນຂຶ້ນກວ່ານີ້ອີກໜ້ອຍໜຶ່ງ. ໂດຍ. ບັດມື້ຊິປ່ອຍປາແລ້ວເອົາໃສ່ອີກໜ້ອຍໜຶ່ງເດີ. ໂດຍ. ເອົາ ພີ່ນ້ອງເອີຍເນາະ. ໂດຍ ຂອບໃຈຫຼາຍໆເນາະ. ໂດຍ. ດີໃຈນຳເດີ. ພີ່ ທາງນີ້ພີ່ນ້ອງເອີຍເນາະ ສະບາຍດີທາງອ້າຍອາເກິ່ງເພິ່ນ ພີ່ນ້ອງເອີຍເນາະ. ໂດຍ ໂດຍ. ອັນມີແຕ່ຝາກອ້າຍເຮັດ ມຸງເຂົ້າມຸງອອກບາດນີ້. ຊິນ້ອຍຊິໄປຕັດໄມ້ ໄມ້ພາງກ່ອນ. ມັນບໍ່ຫຸ້ມໄດ້ ໄດ້ສ່ຳນີ້ເນາະ. ໂດຍ. ເພາະວ່າມັນກວ້າງເດ້ຂອງເຈົ້າເດ້ ພີ່ນ້ອງເອີຍ. ພີ່ ຊິປູກຜັກປູກຫຍັງໝາກເຜັດເລີຍເທົ່ານີ້ນະ. ທຳຄວາມສະອາດ ລ້າງໃຫ້ມັນງາມເດີ. ໂດຍ. ເປັ່ງນ້ຳໄວ້ ແລ້ວບໍ່ຕ້ອງເອົາອອກບາດນີ້ອ້າຍເດີ. ບໍ່ໄດ້ອອກແລ້ວ. ຕອນນັ້ນມັນຂີ້ຝຸ່ນຫຼາຍໂພດ ແບບນັ້ນ ປູນນະ ຢ້ານປາຕາຍຕົວນັ້ນນະ. ເອົາຜັກມາໃສ່ ແລ້ວກໍເອົາອີຫຍັງກ້ານກ້ວຍ ຄືອັນເຂົານ້ອງນະເຮັດນັ້ນ. ໂດຍ ໂດຍ. ພັນໃສ່ ບໍ່ໃຫ້ນ້ຳມັນເຄັມ. ປາມັນຈັ່ງບໍ່ຕາຍເນາະ. ເອົາດອກບົວກໍໄດ້ເນາະ. ດອກບົວກໍໄດ້ ມາຖິ້ມໃສ່ໂລດ. ນັ້ນແຫຼະ ດອກບົວ. ດຽວດອກບົວແຮງງາມແລ້ວ. ແຮງງາມດອກບົວ ເອົາມາຖິ້ມໃສ່. ດອກບົວດອກຫຍັງກໍໄດ້ ເອົາມາຖິ້ມໃສ່ໂລດ. ເຮົາທຳຄວາມສະອາດຖ້າ ພີ່ນ້ອງເອີຍເນາະ. ງາມແລ້ວບາດນີ້ ເອົາປູກໝາກພິກເດີ. ແມ່ນແລ້ວ ໝາກເຂືອ ໝາກເຜັດ ໝາກພິກ ໃຫ້ມັນເຕັມຮອບເນາະ. ງາມ. ປະກາດກໍເຮັດປະກາດເລີຍ. ເນາະ ເວລາມາຢ້ຽມແລ້ວຊິມາຂໍກິນນຳ. ໂດຍ. ເດີ ໃຫ້ໄດ້ກິນນຳເດີ. ແຕ່ລະຄົນຕ້ອງໄດ້ກິນນຳເດີ. ໂດຍ. ເມືອແຕ່ລະຮອບຕ້ອງມີຂອງຝາກເດ້ ເວົ້າເນາະ ພີ່ນ້ອງເນາະ. ເອົາ ດີໃຈນຳ ດີໃຈນຳເນາະ. ດຽວມື້ໜ້າຊິຊື້ປາມາໃຫ້. ມີແຕ່ເອົາໃສ່ ບໍ່ໃຫ້ເດັກນ້ອຍລົງເດີບາດນີ້ເນາະ. ຊິອັດເລີຍນີ້. ບໍ່ໃຫ້ນັ້ນ ບໍ່ໃຫ້ເປັ່ງຫຼາຍເທື່ອແລ້ວນ້ຳບາດນີ້. ໂດຍ. ມັນຊັ້ນນ້ຳມັນບໍ່ເຢັນເດ້ເນາະ. ປາປ່ອຍບໍ່ໄດ້ເດ້ ບັດມື້ເອົາມາບໍ່ມີນ້ຳ ໂອ້ ບໍ່ໄດ້ຊ້ຳປາ ພີ່ນ້ອງເອີຍເນາະ. ອັນນີ້ກໍເປັນແຫຼ່ງນ້ຳທີ່ຊາວບ້ານເພິ່ນໃຊ້ເນາະ ໃຊ້ຮ່ວມກັນ ພີ່ນ້ອງເອີຍ. ກະແມ່ວັນເພິ່ນເອົາໄຫຼມາໃສ່ໃຫ້ໃໝ່ ວ່າຊັ້ນຊະ. ກະດີເທົ່າວ່າຟືນໄຟນີ້ໃຊ້ຟຣີ ພີ່ນ້ອງເອີຍເນາະ. ເປັ່ງຂຶ້ນແທ່ງແດ່ ບາງຂຶ້ນກໍຂຶ້ນແທ່ງ ບາງຄົນກໍເອົາເມືອເຮືອນເອງ ວ່າຊັ້ນຊະເນາະ. ກະສະດວກສະບາຍ ວ່າຊັ້ນ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ບາດນີ້ ນີ້ເນາະ ທາງແມ່ນ້ອງລັງເພິ່ນທາງນີ້ ພີ່ນ້ອງເອີຍ ເພິ່ນກຳລັງເຮັດອີ່ສັງເດ້ ອັນນັ້ນເນາະ. ເຮັດອີ່ຫຍັງແມ່? ເຮັດຮົ້ວ. ໂອ້ ເຮັດຮົ້ວງົວ ພີ່ນ້ອງເອີຍ ທາງນີ້ເນາະ. ໂອ້ ເນາະ ມັນກໍອອກແລ້ວ ມັນບໍ່ຢາກນອນແລ້ວ ມັນມີແຕ່ຂີ້ຕົມ. ບໍ່ຢາກນອນ ຍ້າຍບ້ານໄທ ບໍ່ມີດິນ. ຍ້າຍຢູ່ໃສ? ບໍ່ຍ້າຍແລ້ວ ເຮັດເຮືອນໃຫ້ມັນໄດ໋. ໂອ້ຍ ພີ່ນ້ອງເອີຍ ໂອ້ ຂະໜາດເຮືອນຕົວເອງນອນຍັງຊິເພແຫຼະເນາະ. ລາວບໍ່ເປັນເດ້ ເຮົາຍອມເດ້. ໂອ້ຍ ຍອມນະລູກເອີຍ. ພີ່ນ້ອງເອີຍ ຕາຍ ຕາຍບາດນີ້ ກໍເລີຍມາສ້ອມຮົ້ວໃຫ້ງົວມື້ນີ້. ໂດຍ. ໂທ້ ໄປຫາລະໄມ້ ມີແຕ່ພີ່ນ້ອງປ້າລຸງເພິ່ນບອກວ່າ ໃຫ້ຊື້ຜ້າບັດແບບຊີ້ມາແລ້ວ ກັ້ງໃຫ້ງົວເພິ່ນວ່າ ກະບາບມັນ. ໂດຍ. ກາງຄືນມາພໍໄດ້ມັນຊົນຜົນເນາະ. ມັນບໍ່ໄຫວເດ້ຫັ້ນ ວ່າຊັ້ນ ພີ່ນ້ອງເອີຍເນາະ. ປ້າລຸງເພິ່ນເວົ້າເນາະ. ຄືເຮົາເອົາຊື້ມາໃຫ້ເຈົ້ານີ້ ກັ້ງໄວ້ ມາເຮັດໄມ້ກາດ ແລ້ວກໍຂຶງຜູກເຊືອກດຶງໄວ້ເນາະ ເຮົາໃຫ້ງົວເຂົ້າຊົນນອນ ເພິ່ນວ່າເນາະ. ກາງໆ ແລ້ວກໍແມ່ເຮັດຄືເຮືອນນະ. ຮະ? ເຮັດຄືເຮືອນນະ. ກາງຢູ່ໃສ? ໂອ້ຍ ພີ່ນ້ອງເອີຍເນາະ. ເປັນແບບນີ້ນະ. ສະບາຍດີເດີເນາະ ສະບາຍດີເນາະ. ໄປ ນ້ອງລັງໄປລ້ຽງງົວລະ. ໄປລ້ຽງງົວ ນ້ອງລັງໄປລ້ຽງງົວ ຖາມເຮົາ ແມ່ເອີຍ ເຈົ້າໄປຫາໜໍ່ໄມ້ມາພາງເດີ ຕົ້ມອັນບ່າວຈັນເດີ ຢ່າຕອນບ່າວຈັນລະ. ຕົ້ມໄວ້ອັນສູ່ກິນບໍ່? ໂດຍ. ພີ່ນ້ອງເອີຍ ເອົາ ເຮັດແລ້ວລະບໍ່ນີ້? ແລ້ວແລ້ວ ແລ້ວແລ້ວ. ຍັງໂຕນີ້. ມາພີ້ ມາພີ້ບາດນີ້ ແລ້ວແລ້ວ ມາພີ້ບາດນີ້ ຊິມີເລື່ອງເວົ້ານຳນີ້ເນາະ. ໂອ້ຍ ພີ່ນ້ອງເອີຍ ອຶບ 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 ເນາະ ພີ່ນ້ອງເນາະ ກະນີ້ກະຕັດພາບບັນຍາກາດມາທາງບ້ານຂອງນ້ອງລັງເພິ່ນອີກຄືເກົ່າ ມື້ນີ້ພີ່ນ້ອງເອີຍເນາະ. ກະໄຄແດ່ກວ່າເກົ່າຢູ່ເຮືອນບາດນີ້ເນາະ. ເອົາຜ້າບົງຜ້າບັດໃສ່ ແລ້ວກະກັນຝົນໄດ້ດີເນາະ ກັນລົມ. ກະຊິຮ້ອນໆແດ່ແຫຼະບາດນີ້ພີ່ນ້ອງເອີຍ ເພາະວ່າມັນຂັງລົມເນາະ ໄຄກວ່າຟ້າກວ່າຝົນວ່າຊັ້ນຊະເນາະ. ນີ້ທາງຄອບຄົວຂອງນ້ອງລັງເພິ່ນ ນີ້ງົວ ທາງເຂົ້າທໍລະມານແລະງົວກະໄດ້ພີ່ນ້ອງເອີຍ ເພາະວ່າມັນຂີ້ຕົມຫຼາຍເນາະ. ເທົ່າທາງນີ້ພີ່ນ້ອງເອີຍ ອີ ເຕັມໝົດແລ້ວເນາະ ໃຫຍ່ໄວອີ່ຫຼີນີ້ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ນ້ຳກະຄືຊິເຢັນແລ້ວບາດນີ້ ນ້ຳເນາະ. ອັນນີ້ກະເຮັດອັດໄວ້ໂລດໂຕນີ້ ບັດເວລາງົວມາມັນຈັ່ງບໍ່ແລ່ນມາພີ້ເນາະ. ບໍ່ໄດ້ແລ່ນ. ເຫັນມື້ວານນີ້ງົວມັນເຂົ້າມາຮອດພີ້. ນີ້ເຂົ້ານີ້ນະ ອອກທາງນີ້ນະ. ນີ້ໆໆ ອັນແມ່ ນີ້ ອັນຄືບໍ່ເຮັດອັນນີ້ຂັງນີ້ເດີ ບັດນີ້ເດີ ເອົາໄມ້ມາຂັງ ຂັງນີ້ ນີ້ ບໍ່ໃຫ້ງົວແລ່ນມາພີ້ ດຽວມັນຊິຢຽບອັນໜອງປາເຈົ້າເພ. ໂດຍ ເອີຍ ເນາະ. ຕັດ ຍັງບໍ່ໄດ້ຕັດໜໍ່ໄມ້ບົງນີ້. ຕັດຊະກ່ອນຍັງອັດ. ເອົາ ພີ່ນ້ອງເອີຍເນາະ ເພິ່ນກຳລັງເຮັດອັນນີ້ ເຮັດຮົ້ວເຮັດແຄເພິ່ນຢູ່. ເອົາ ດຽວປະອັນນີ້ກ່ອນໄດ້ບໍ່? ດຽວເມືອເຮືອນກ່ອນເນາະ. ມີແນວໃຫ້ເບິ່ງ ມີແນວໃຫ້ເບິ່ງ ມີແນວໃຫ້ເບິ່ງ. ດຽວເມືອເຮືອນກ່ອນ ພີ່ນ້ອງເອີຍເນາະ. ທາງແມ່ນ້ອງລັງເພິ່ນ ນ້ອງເພິ່ນນອນຢູ່ໝ່ອງເພິ່ນນີ້ບໍ່ ມື້ຄືນນີ້ກະ? ນອນນີ້. ເອີຍ ເພິ່ນມີຜ້າອັນນັ້ນກັງຢູ່ເນາະ. ໂທ້ ເນາະ ໃຄແຕ່ວ່າຟ້າຝົນບໍ່ຕົກເດ້ພີ່ນ້ອງ ຝົນຕົກເດ້ບໍ່ໄດ້ເປັນແຕ່ເບິ່ງເຮືອນລາວນີ້ເນາະ. ເພິ່ນກຳລັງເຮັດອີ່ຫຍັງອັນນີ້ເນາະ? ຕົ້ມໜໍ່ໄມ້ ໂອ້ ຕົ້ມໜໍ່ໄມ້ພາງ. ໂອ້ ຕົ້ມສູ່ກິນນີ້ບໍ່? ໂດຍ. ໂທ້ ຫຼືວ່າຕົ້ມຂາຍ? ຕົ້ມຢາຕອນບ່າວ. ຫຼັງໆ ຢາຕອນບ່າວຈັນລະ. ເພິ່ນຊິຕ້ອນບໍ່? ລາວບໍ່ໄປຫານີ້? ລະ ເຮົານີ້ ລາວໄປຫາໜໍ່ໄມ້ໄລ່. ໂອ້ ພີ່ນ້ອງເອີຍເນາະ ມາ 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 ສະມານັ່ງພີ້ກ່ອນ. ໂອ້ ຮ້ອນເນາະ ເຮືອນເຈົ້າບາດນີ້ເນາະ. ບັງວິວບາດນີ້ ບໍ່ເຫັນວິວງາມເນາະ. ສະບາຍດີເນາະ ມານັ່ງຮຽງກັນແດ່. ອາຍກັນລະບໍ່? ບໍ່ອາຍປານໃດ. ນັ່ງໃກ້ກັນອີກແດ່ເນາະ ໃກ້ໆກັນ ເຊັກໆເຂົ້າກັນແດ່ເນາະ. ນັ່ງໃກ້ກັນແດ່ ໂອ້ຍ ພີ່ນ້ອງເອີຍເນາະ. ຜູ້ນີ້ 40 ປະມານ 40 ປີເນາະເຈົ້າ. ໂດຍ. ເຈົ້ານີ້ປະມານ 51 ເນາະ. ສົງຄາມມັນຍຸກສົງຄາມເຂົາເປີດ. ໂອ້ ຕັ້ງແຕ່ສົງຄາມພຸ້ນເຈົ້ານະ. ບໍ່ ສົງຄາມນັ້ນມັນ ມັນຢຸດແລ້ວ. ຢຸດແລ້ວ ເຂົາເກີດມາ ເຂົ້າບ້ານເລີຍນະ. ພໍ່ແມ່ເຈົ້າບອກວ່າສົງຄາມເພິ່ນຢຸດແຫຼະ. ເຮົາເກີດມາເລີຍລະ. ໂອ້ ເກີດມາເມື່ອຢຸດນັ້ນແຫຼະ ປີນັ້ນແຫຼະ. 1975 ເພິ່ນຢຸດເນາະ. 1975 ນີ້ເພິ່ນຢຸດສົງຄາມ. ກະເບິ່ງເດີ ລົບໆເບິ່ງກ່ອນ ເພິ່ນ 1975 ລາວເກີດກ່ອນເດີ. ດຽວຊິໃຫ້ປ້າລຸງເພິ່ນເບິ່ງອາຍຸກ່ອນ. ປີນັ້ນແຫຼະ 1975 ລົບ 2026 51 ປີພໍດີ. ແນ່ ເຮົາຕັ້ງເຮົາເວົ້າວ່າ 51. ເອີ ເນາະ ແມ່ນຄວາມລາວ ພີ່ນ້ອງເອີຍ. ອາຍຸ 51 ປີເນາະ ຜູ້ເປັນພໍ່ນີ້. ໂຕ ພີ່ນ້ອງເອີຍ ເນາະ 51 ປີພໍດີ ເຈົ້າ ເນາະ. ເອົາ ພີ່ນ້ອງເອີຍເນາະ ກໍຫວນຄືນເຂົ້າມາແຈ້ງທັງພໍ່ທັງແມ່ເພິ່ນບາດນີ້ ຫຼັງຈາກໄປຫານ້ອງເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ບ່າວຈັນກະຫວນຄືນອອກມາກ່ອນນ້ອງເພິ່ນ ພຸ້ນແຫຼະ ຄ່ຳພຸ້ນແຫຼະ ນ້ອງເພິ່ນມາອີກບາດນີ້ເນາະ. ຄ່ຳພຸ້ນແຫຼະເນາະ ສ່ຳເກົ່າພຸ້ນແຫຼະເນາະ. ສ່ຳເກົ່າຫັ້ນແຫຼະ. ໂອ້ ພີ່ນ້ອງເອີຍ ອ້າຍເນາະ. ໂອ້ ລາວແພງງົວກວ່າພໍ່ອີກເດ້. ແພງງົວກວ່າເຈົ້າອີກ. ເອີ ກວ່າພໍ່ອີກ. ເອີ ກໍພໍແລ້ວ ຖາມຊື້ນຳລາວ ລາວບໍ່ຂາຍ ລາວວ່າບໍ່ຂາຍ ລາວວ່າ. ເອີ ອັນກັນ ທາງວ່າ ໂອ້ຍ ເອົາລະ ໂອ້ຍ ຊິໃຫ້ໂຕລະ ມັນວ່າ ເອີ ປັນກັນແຫຼະ ປັນກັນ 12 ຫັ້ນແຫຼະ ສອງຄົນນັ້ນແຫຼະ. ລາວແພງແລ້ວ ລາວລ້ຽງມາເນາະ. ໂດຍ. ເອີ ຢູ່ນຳງົວຕະຫຼອດ ລາວແພງງົວບາດນີ້ ຜູກພັນ. ເອີ. ຕິກກໍພາກະແບບ ເບົາ ທຸກວ່າແລ້ວ ຊ່ອຍມັນໄດ້ແຫຼະ ລູກໄດ້ເມຍແລ້ວກໍຢ່າມັນຫາເອງແລ້ວນະ. ເພື່ອນກໍຈັກທາງໃດລະ ເຮົາກໍຍັງບໍ່ຢາກ ແຕ່ທາງບ່າວຈັນຄືກັນແຫຼະ ຊ່ອຍ. ເອີ. ທາງບ່າວຈັນ ທາງບ່າວຕຽງ ຕອນນັ້ນພີ່ນ້ອງເນາະ ພາກັນຊ່ອຍເຮັດເຮືອນໃຫ້. ເອົາ ພໍ່ກໍພໍ່ຊື່ໆ ເອີ ນັ້ນແຫຼະ. ເອີ. ເຈັບເປັນໄຂ້ ເນາະ ແລະ ທີນີ້ແຫຼະ ຊິເຮັດແນວໃດຊະ ລູກຊິໄດ້ມີເຮືອນຢູ່ບາດນີ້? ຖ້າເບິດໃບບຸນຊຸມເຈົ້າໄປແລ້ວ ລູກຊິຢູ່ແນວໃດ? ເຮືອນຊານກໍບໍ່ມີ. ຈັ່ງວ່າແລ້ວ ຈັກແນວໃດແຫຼະ ໃຫ້ເຂົາຫາເອງ ເຂົາເວົ້າແນວນັ້ນແຫຼະ. ເພາະວ່າພໍ່ແມ່ນີ້ເບິດຫົນທາງແລ້ວເນາະ. ໂອ້ ບໍ່ ຄັນເຮົາຍັງບໍ່ໄດ້ໄປເຈັບໄປ ເຮົາລ້ຽງງົວມື້ໜຶ່ງກະ ແບບພໍ່ລ້ຽງມື້ໜຶ່ງກະ ໂອ້ 3-4 ມື້ໂລດນອນນະ. ໂອ້. ນັ້ນນະ ທາງຫວັງເລີຍ. ເອີ ເຂົາກໍບໍ່ໄດ້ກິນເລີຍນະ ແນວນັ້ນນະ. ເຂົາຊິຊື້ແລ້ວບໍ່ຄື ເພິ່ນຊິຊື້ໜໍ່ໄມ້ບໍ່? ເອົາ ແມ່ເພິ່ນກໍນັ່ງນຳໜ້ອຍໜຶ່ງ ພີ່ນ້ອງ ແລ່ນລົງໄປຫາຂາຍໜໍ່ໄມ້ເນາະ ແລ່ນໄວຂະໜາດນະ ແມ່ເພິ່ນນີ້ແຂງແຮງອີ່ຫຼີລາວ ພີ່ນ້ອງເອີຍເນາະ. ໂອ້ ປຸບປັບປຸບປັບຮອດເດ້ເນາະ. ເອີ ຈັ່ງພໍແລ້ວ ຈັ່ງຄອດລູກເອງເລີຍ ພີ່ນ້ອງເອີຍເນາະ ຄອດລູກເອງໄດ້. ໄດ້ຈັກພັນນະ ເບິ່ງຢູ່? 50. ໂອ້ ແລ້ວ ໂອ້ ໝານເດ້ນີ້ ພີ່ນ້ອງເອີຍເນາະ. ເອີ ເອີ ຈັກຖົງ ຈັກຖົງນີ້? ສາມ. ໂອ້ ລົດໃຫ້ເພິ່ນ 10 ພັນ. ໂດຍ. ເອີ ເອົາມາໂຮມໄວ້ບາດນີ້ເນາະ. ໄດ້ເທົ່າໃດແຫຼະ ເງິນໂຮມໄວ້ນີ້? ອໍ ໄດ້ຢູ່ ແທ້ຢູ່ດອກ ເຂົ້າເປົາໜຶ່ງນະ. ບໍ່ແມ່ ເງິນໃນກະໂຕເຈົ້ານີ້ໄດ້ມີເທົ່າໃດດຽວນີ້? ມີໄດ້ 6 ແສນນະ ເຂົ້າ 6 ແສນ. 6 ແສນ. ເອີ ໂອ້. ຂາຍໜໍ່ໄມ້ ແຕ່ລະມື້ພໍໄດ້ນຳໜໍ່ໄມ້ເນາະ. ເອີ ໂດຍ ເທົ່ານັ້ນນະ. ຖ້າວ່າເບິດໜໍ່ໄມ້ແລ້ວຊິເຮັດແນວໃດບາດນີ້? ໝົດໜໍ່ໄມ້ກະ ຫາຫຍັງຂາຍ? ວ່າມັນມີຫຍັງກະຕໍ່ກັນນະ ຕໍ່ນັ້ນຕໍ່ນີ້ ມາ ເຮັດງານອີກ. ເອີ ເວລາໄປງານ. ບໍ່ ຄັນວ່າຍາມແລ້ງ ອັນໜໍ່ໄມ້ມັນບໍ່ອອກເລີຍ ຊຸມເຈົ້າຂາຍຫຍັງຍາມແລ້ງ? ຍາມແລ້ງ ບໍ່ ແບບແມ່ນີ້ມັນຂາຍຕະຫຼອດໜໍ່ໄມ້ເລີຍ ຍາມແລ້ງກໍມັນຫາຕາມ ພໍໄດ້ຢູ່ເນາະ. ມັນໄດ້ ບັດນີ້ແຫ້ງຍຸບໜຶ່ງ 10 20 ນັ້ນນະ ມັນເຮັດ ໄດ້ ໄດ້ໜໍ່ໄມ້ນ້ອຍເອງ. ເອີ ໜໍ່ໄມ້ນ້ອຍເອງມັນເຮັດ. ເອີ ບໍ່ໄດ້ອຶດ ເອົາແໜງມັນຍາມນັ້ນເນາະ. ເອີ ໂດຍ. ໂອ້. ຖ້າມັນເຖິງຮອດໜໍ່ໄມ້ນະ ຖາມນະ ພໍໄດ້ກິນເນາະ ພໍໄດ້ຢູ່ນຳໜໍ່ໄມ້ເນາະ. ເອີ ຢູ່ນຳໜໍ່ໄມ້. ເວົ້າງ່າຍໆນີ້ຄືໜໍ່ໄມ້ຊ່ອຍຊີວິດ. ເອີ ພີ່ນ້ອງເອີຍ ເອີ ຄັນບໍ່ມີໜໍ່ໄມ້ນີ້ກໍຈັກຊິເຮັດຫຍັງແດ່ເນາະ. ໂດຍ. ນີ້ງານກະເຂົາບໍ່ໄດ້ມາແຕ່ກີ້ ມາງານເຖີ ເອີ ໃກ້ໆນີ້. ອັນຖາມເພິ່ນພີ່ນ້ອງເອີຍເນາະ ມີເງິນເທົ່າໃດດຽວນີ້ວ່າຊັ້ນ ເພິ່ນວ່າປະມານ 6 ແສນເນາະ. ໂດຍ ຊິເອົາໄວ້ຊື້ເຂົ້າບໍ່? ໂດຍ ເອີ ໄປຍັງແຕ່ ເອີ ແຕ່ຫຼັກໆນີ້ຄືເຂົ້າເນາະ ບໍ່ໃຫ້ມັນຂາດເນາະ ເຂົ້າເນາະ. ໂດຍ. ພີ່ນ້ອງເອີຍ ກະນັ້ນແຫຼະພີ່ນ້ອງເອີຍເນາະ ກະມາມື້ວານນີ້ມາຖາມເລື່ອງເຮືອນເນາະ ເລື່ອງອັນນັ້ນວ່າຊັ້ນຊະພີ່ນ້ອງເອີຍ. ມື້ວານນີ້ເນາະ ລູກມາຖາມເລື່ອງກ່ຽວກັບເຮືອນກັບຊານຫັ້ນແຫຼະພີ່ນ້ອງເອີຍເນາະ ໂດຍ ທີ່ວ່າມີຜູ້ໃຫຍ່ເພິ່ນຊິມາຫາຫັ້ນ. ໂດຍ. ເນາະ ແມ່ວ່າຢາກໃຫ້ເພິ່ນມາເນາະ. ໂດຍ. ເອີ ບໍ່ຢ້ານບໍ່? ບໍ່ຢ້ານເພິ່ນເອົາງົວເອົາຄວາຍບໍ່? ຮະ? ຢ້ານກໍອອດເອົາ. ຢ້ານກໍອອດເອົາ. ເ ເຮົາຢ່າເບິ່ງ ເຮົາບໍ່ເຄີຍເຫັນ. ບໍ່ເຄີຍເຫັນເພິ່ນ? ແຕ່ຍັງນ້ອຍແລ້ວບໍ່ເຄີຍເຫັນ. ບໍ່ເຄີຍເຫັນຄົນຕ່າງປະເທດບໍ່? ບໍ່. ໂອ້ ແຕ່ຄືມື້ນີ້ພີ່ນ້ອງເອີຍເນາະ ກະເພິ່ນມາບໍ່ໄດ້ ມັນໄກເນາະ ເພິ່ນບໍ່ມີໂອກາດໄດ້ມາ ເພິ່ນກໍເລີຍຝາກເປັນເງິນມາ ຝາກເປັນເງິນມາຮ່ວມສົມທົບເນາະ ຊື້ໄມ້ຊື້ຕອກເຮັດເຮືອນໃຫ້. ໂດຍ. ເນາະ ເພິ່ນຊິເຮັດເຮືອນໃຫ້ເດີ. ໂດຍ ສາທຸລູກເອີຍ. ທາງພໍ່ໃຫຍ່ໃຈດີເພິ່ນ ນີ້ໆໆເນາະ ຊິໃຫ້ເບິ່ງເງິນ ຢ້ານວ່າບໍ່ເຊື່ອ ນີ້ ຊິໃຫ້ເບິ່ງເງິນນີ້ພີ່ນ້ອງເອີຍ ເພິ່ນຝາກມາ ເຄີຍເຫັນເງິນຫຼາຍຢູ່ບໍ່? ບໍ່. ໜຶ່ງ ສອງ ສາມ ບໍ່ເຄີຍ. ນີ້ພີ່ນ້ອງເອີຍເນາະ ເງິນ ອັນນີ້ເປັນເງິນກ້ອນແລກທີ່ມີຜູ້ໃຫຍ່ໃຈດີເພິ່ນຝາກສົມທົບເດີພີ່ນ້ອງເດີເນາະ ເປັນງົບຢູ່ 6 ລ້ານ 5 ແສນເນາະ. ໂດຍ. ເພິ່ນວ່າຮ່ວມເປີດສົມທົບເນາະ ເຮັດເຮືອນໃຫ້. ໂດຍ. ຈັກຊິຫຼັງນ້ອຍຫຍັງໃຫຍ່ສ່ຳໃດກໍຂຶ້ນຢູ່ກັບ ໂອ້ຍ ນ້ອຍ ຢູ່ແລ້ວລູກເອີຍ. ຂຶ້ນຢູ່ກັບເງິນ ຂຶ້ນຢູ່ກັບອັນວ່າງົບປະມານນີ້ແຫຼະເນາະ ວ່າຈັນຈັກຊິເຮັດໃຫ້ແນວໃດ ເງິນສ່ຳນີ້ນີ້ກໍຖືວ່າເປັນເງິນທີ່ຫຼາຍຢູ່ ແຕ່ວ່າກໍຍັງບໍ່ພໍເນາະ. ໂດຍ. ໄມ້ນີ້ ສະເພາະຊື້ໄມ້ກໍເບິດ 20 ກວ່າລ້ານພຸ້ນແຫຼະ ແຕ່ເກົ່າຫັ້ນນະເນາະ. ໂດຍ. ແຕ່ວ່າອັນນີ້ເຮົາມາແຈ້ງເຈົ້າກ່ອນ. ໂດຍໆ. ເນາະ ວ່າມີຜູ້ໃຫຍ່ເພິ່ນຝາກມາໃຫ້ ເພິ່ນມາເອງບໍ່ໄດ້. ໂດຍ. ເດີ. ໂດຍ. ນີ້ພີ່ນ້ອງເອີຍ ເອົາຈັບເບິ່ງກ່ອນ ຈັບເບິ່ງ ເຄີຍຈັບບໍ່ເງິນຫຼາຍ? ຮະ? ວ່າຢ້ານເງິນຫຼາຍ. ຢ້ານ ຈັບເບິ່ງນີ້ ຈັບເບິ່ງນີ້ ຈັບເບິ່ງຢູ່ ເປັນເງິນຂອງຊຸມເຈົ້າຫັ້ນແຫຼະນີ້ ເບິ່ງຢູ່ ຈັບເບິ່ງຢູ່ກັບ ເບິ່ງຢູ່ 6 ລ້ານ 5 ແສນ. ໂດຍ. ເດີ ເພິ່ນຝາກມາໃຫ້ຊື້ໄມ້ຊື້ຕອກເນາະ ຊິເຮັດນີ້ໄດ້ ເອົາໄວ້ມັນຊິບໍ່ເຫ່ຍບໍ່? ບໍ່ໄດ້ໄວ້ ໄດ້ໄວ້ນຳລູກນຳພວກຊິເຮົາກັນ. ຮະ? ແນວໄວ້ນຳລູກ ໄວ້ນຳຫຼັງກະເຕັກແລ້ວ ລາວໄປ ຄົນຊິປຸ້ນລາວແລ້ວຫັ້ນ. ບໍ່ ໄວ້ນຳບ່າວແຫຼະ. ເອົາໄວ້ນຳ ເອົາໄວ້ນຳບ່າວຈັນບໍ່? ເຈົ້າ. ໂດຍ. ໃຫ້ບ່າວຈັນເກັບໄວ້ໃຫ້. ໃສ່ໄວ້ ໃສ່ ໃສ່ເບິ່ງ ຖ່າຍຮູບນຳແດ່ ຖ່າຍຮູບກັບເງິນກ່ອນ ເບິ່ງ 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 ເບິ່ງເນາະ. ດຽວເດີ ຊິຖ່າຍຮູບນຳເດີ. ໃສ່ເບິ່ງ ພີ່ນ້ອງ ໄວ້ຊັ້ນເນາະ ແມ່ເພິ່ນຈົນສັ່ນແລ້ວ ຢ້ານແລ້ວພີ່ນ້ອງ ເງິນຫຼາຍ ລາວບໍ່ເຄີຍໄດ້ເງິນຫຼາຍຈັກເທື່ອວ່າຊັ້ນເນາະ. ໂດຍ. ໂອ້ຍ ເບິ່ງ ເບິ່ງ ເອົາມາຊະພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີເນາະ ທັກທາຍສະບາຍດີພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນໄດ້ມີໂອກາດເນາະ ໄດ້ເປັນສະພານບຸນພີ່ນ້ອງເອີຍ ໃຫ້ທາງພໍ່ໃຈບຸນຈາກຕ່າງປະເທດເນາະ. ພໍ່ເພິ່ນບໍ່ໄດ້ໃຫ້ອອກຊື່ອອກສຽງເນາະ ບໍ່ຕ້ອງເອີ່ຍຊື່ພໍ່ກໍໄດ້ເພິ່ນວ່າ ພີ່ນ້ອງເອີຍເນາະ. ບອກແຕ່ວ່າຜູ້ໃຫຍ່ໃຈດີກໍພໍເນາະ. ເພິ່ນຢູ່ພຸ້ນ ສະຫະລັດອາເມລິກາພຸ້ນແຫຼະເນາະ. ໂດຍ. ເພິ່ນຝາກເງິນມາໃຫ້ມື້ນີ້ ໃຫ້ບ່າວຈັນເປີດສົມທົບເດີພີ່ນ້ອງເດີເນາະ. ຄືຕອນນີ້ມີງົບຢູ່ແລ້ວ 6 ລ້ານກັບ 5 ແສນເນາະ. ນີ້ພີ່ນ້ອງເອີຍເນາະ ເປັນເງິນຂອງພໍ່ໃຈບຸນໃຈດີເພິ່ນ. ນີ້ ເປັນຈັ່ງໃດຄວາມຮູ້ສຶກ ໄດ້ຈັບເງິນຫຼາຍ? ເຄີຍບໍ່ ເຄີຍໄດ້ຈັບເງິນຫຼາຍແບບຊີ້ບໍ່? ບໍ່ເຄີຍນະ. ບາຍຢູ່ແຕ່ມີແຕ່ລ້ານໜຶ່ງເທົ່ານັ້ນແຫຼະ. ຫຼາຍ ໂອ້ ຫຼາຍແຕ່ລ້ານໜຶ່ງ. ຫຼາຍສຸດນີ້ລ້ານໜຶ່ງ. 10 ລ້ານ 20 ລ້ານມີບໍ່? ໂອ້ຍ ເຮົາບໍ່ຮູ້. ບໍ່ຮູ້ເລີຍ. ສາທຸເນາະ. ນີ້ເນາະ ຄືຕອນນີ້ກະເປັນເງິນກ້ອນແລກເດີພີ່ນ້ອງເດີເນາະ ທີ່ວ່າຮ່ວມເປີດສົມທົບໃນການເຮັດເຮືອນນ້ອງຫຼັງ ພີ່ນ້ອງເອີຍ. ຈັກຊິເປັນຈັກຕົ້ນຈັກເສົາ ກະຂຶ້ນຢູ່ກັບປ້າລຸງເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນນັ້ນແຫຼະ ທີ່ຢາກຮ່ວມ ຢາກເຮັດຊ່ອຍນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ທາງບ່າວຈັນກະຍິນດີເດີພີ່ນ້ອງເດີເນາະ ເປັນສະພານບຸນໃຫ້. ອັນນີ້ເປັນຍອດເງິນກ້ອນແລກວ່າຊັ້ນຊະ. ນີ້ບ່າວຈັນກະ ໂອ້ ດີໃຈນຳເນາະ. ດີໃຈ. ເອົາ ພີ່ນ້ອງເອີຍ ດຽວເອົາໃຫ້ບ່າວຈັນເກັບໄວ້ເນາະ. ໂດຍ. ຢ້ານມັນເຫ່ຍເນາະ. ຢ້ານເຫ່ຍ. ດຽວບ່າວຈັນຊິຮັບຜິດຊອບແລ້ວກັນຊັ້ນເນາະ ຊິເອົາໄວ້ ເກັບໄວ້ນຳບ່າວຈັນກ່ອນເດີ. ໂດຍ. ທາງບ່າວຈັນກໍໄປແຈ້ງທາງນ້ອງເພິ່ນແຫຼະ. ໂດຍ. ເນາະ ນ້ອງເພິ່ນຮັບຮູ້ແລ້ວ ນ້ອງເພິ່ນກໍໄປຕົວະເພິ່ນວ່າຢາກຊື້ງົວນຳ ລາວບໍ່ຂາຍ ລາວວ່າ ໂອ້ ບໍ່ໄດ້ ລາວວ່າ ຂ້ອຍແພງ ລາວວ່າ ພີ່ນ້ອງເອີຍ. ເນາະ. ອັນມື້ນີ້ກໍມາໃຫ້ອັນແມ່ເພິ່ນເບິ່ງພີ່ນ້ອງເອີຍເນາະ ມື້ນີ້ມາຂໍຖ່າຍຮູບນຳແມ່ກ່ອນຊັ້ນພີ່ນ້ອງເອີຍເນາະ ເງິນຈຳນວນນີ້ ດຽວເດີເນາະ ຖ່າຍຮູບນຳເພິ່ນກ່ອນ. ນີ້ເນາະ ປຶບ ຈັບອັນນົບມືເດີໃສ່ແມ່ເດີ ນົບມືທາງແມ່ເດີ ແນມກ້ອງພຸ້ນເດີ ແນມເພິ່ນພຸ້ນເດີ. ນີ້ ເອົາເນາະ ເອົາ ພີ່ນ້ອງເອີຍເນາະ ດີໃຈເນາະແມ່ເນາະ. ດີໃຈ. ຫຼັງນ້ອຍຫຼັງໃຫຍ່ສ່ຳໃດກໍເອົາເນາະ. ເອົາ ສະນັ້ນໄປເອົາໃນຊັ້ນ ສະນັ້ນໄປບໍ່ໄດ້ປຽກ. ຂໍແຕ່ມັນບໍ່ປຽກກໍພໍ. ມັນບໍ່ຮົ່ວໃສ່ຫົວລະພໍເນາະ. ໂດຍ. ສາ ພີ່ນ້ອງເອີຍ ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ກະຢາກໃຫ້ທາງແມ່ກັບພໍ່ເນາະ ຂອບມົກຂອບໃຈເພິ່ນເນາະ ອວຍພອນໃຫ້ເພິ່ນແດ່ ໃຫ້ຢູ່ດີມີແຮງ. ຢູ່ດີມີແຮງ. ໂອ້ຍ ຢູ່ດີມີແຮງ ຄືແບບມາຮັກແພງລູກເຮົາ ຮັກແພງ ສ່ຳລູກໂຕຄືກັນແຫຼະ ເຮົາກໍກຳລັງ ກຳລັງເພິ່ນທຸກເພິ່ນຍາກ ກຳລັງ ຢູ່ດີມີແຮງ. ເຮັດເອື້ອຍເຮັດນ້ອງກັນຕໍ່ໜ້ານີ້ ເຈັບເປັນເຈັບເປັນໄຂ້ ຕ້ອງໂທກັນນະ. ໂທບໍ່ຈັນກໍຕ້ອງໂທ ໜ້າບໍ່ລະ ບໍ່ຈັນຊື່. ນີ້ແຫຼະ ກໍບໍ່ແມ່ນເງິນຂອງລູກດອກພີ່ນ້ອງ ເງິນຂອງພໍ່ໃຈດີເພິ່ນເດີເນາະ ໃຫ້ພໍ່ເພິ່ນຢູ່ດີມີແຮງແດ່. ຢູ່ດີມີແຮງ ຢູ່ດີໝົດໝູ່ທຸກຄົນ. ອ່ອນລ່ຳອ່ອນລວຍ. ຢູ່ດີມີແຮງ. ພີ່ນ້ອງເອີຍເນາະ ສາທຸເນາະ. ດີໃຈເນາະ ດີໃຈ ບໍ່ເຄີຍຈັບເງິນຫຼາຍຈັກເທື່ອ ມືຈົນສັ່ນ ລາວກໍໄດ້ພີ່ນ້ອງເອີຍ ຢ້ານ ລາວວ່າຢ້ານເງິນຫຼາຍ. ຢ້ານເລີຍ. ໂອ້ຍ ບໍ່ເຄີຍ. ຕອນຕູ້ພໍ່ໄປແຕ່ງເອົາເຈົ້າເດ້ຊັ້ນ ເທົ່າໃດເງິນ? ມີແຕ່ຮາງດຽວ. ຮາງດຽວ ເງິນຮາງດຽວແຕ່ກີ້ ຍັງພໍ່ຍັງແມ່ນະ. ເຮົາກໍບໍ່ຈັກຄືກັນ ຍັງ ຍັງແມ່ ພໍ່ຕາຍແລ້ວ. ພີ່ນ້ອງເອີຍເນາະ ໄດ້ລູກຄົນດຽວ ອັນນະ ຜູ້ນີ້ນະມີລູກສາວດຽວເນາະ ສາວໂທນ. ກໍເລີຍພໍ່ແມ່ບໍ່ມີໃຜອີກບັດນີ້. ພໍ່ແມ່ເສຍແລ້ວກໍບໍ່ມີພີ່ນ້ອງເລີຍເຈົ້າເນາະ. ບໍ່ມີເລີຍ. ມາຢູ່ນຳຜົວ. ຢູ່ນຳຜົວ ຜົວປະກັນແລ້ວ ໃຜຊິຢູ່ນຳໃຜ. ເຖົ້າເລີຍຊິປະໄດ້ເນາະ. ເອົາ ສາ ພີ່ນ້ອງ ດຽວເຮົາຂໍອະນຸຍາດເກັບໄວ້ເດີ ສະເງິນເດີ ເນາະ ຊິເອົາເກັບໄວ້ ດຽວຊິໂຮມໄວ້ເດີ. ເປີດສົມທົບເດີພີ່ນ້ອງຊະເດີເນາະ. ເປີດສົມທົບເຮັດເຮືອນນ້ອງເພິ່ນ ຄືຕອນນີ້ມີງົບຢູ່ແລ້ວ 6 ລ້ານ 5 ແສນ ພີ່ນ້ອງເອີຍ ຫຼືວ່າ 300 ຫຼຽນເນາະ. ຕອນນີ້ເປັນທາງພໍ່ໃຈດີໃຈບຸນເພິ່ນ ເພິ່ນຝາກມາໃຫ້ເນາະ ໃຫ້ບ່າວຈັນເປັນສະພານບຸນເນາະ. ບ່າວຈັນກໍເປີດສົມທົບເດີພີ່ນ້ອງເດີເນາະ. ຜູ້ໃດຢາກຊ່ອຍນ້ອງລັງ ຫຼືວ່າຄອບຄົວຂອງພໍ່ ຊື່ຫຍັງເຈົ້າ? ຊື່ເຮົານີ້ຫວາ ເກັ່ງ. ຊື່ອັນນ່າ ພໍ່ເກັ່ງເນາະ. ຊື່ຕາເກັ່ງ. ອັນນີ້ຊື່ ພອຍ. ຄຳວ່າ ໂອ້ ຊື່ແຕ່ເກົ່າ ຄຳວ່ານາງລັງ ພໍ່ລັງ ເອົາແບບກວ້າງ ພໍ່ກວ້າງຫັ້ນ. ບໍ່ ຊື່ເຈົ້າເອງນີ້ ຊື່ຕະກໍຫຼື ຊື່ເກັ່ງ ຊື່ເກັ່ງ. ຊື່ອັນອ້າຍເກັ່ງເນາະ. ຊື່ຕາເກັ່ງ. ອັນນີ້ຊື່ນາງຫຍັງ? ນາງພອຍ. ນາງພອຍ. ຊື່ ໂອ້ ຊື່ງາມເດີເນາະ. ໜ້າຕາກໍບໍ່ງາມ. ຊື່ນາງພອຍເດ້ ຊື່ພີ່ນ້ອງເອີຍນີ້ ງາມເນາະ. ບໍ່ຊື່ນີ້ ງາມເລີຍນີ້. ຊື່ຄືຄົນໄທຄັບ. ໂດຍ. ຊື່ພອຍ ພອຍນີ້ບໍ່ ນີ້ບໍ່? ແມ່ນ. ພອຍປັດເຮືອນນີ້ບໍ່? ໂດຍ. ເອົ້າ ຝົນມາອີກແລ້ວພີ່ນ້ອງເອີຍ. ໂອ້ຍ ມາອີກ. ໂອ້ຍ ບາດນີ້ ເອົາ ຊິຂໍໂຕລາກ່ອນເດີ ຊະເດີ. ຊິເອົາເງິນນີ້ເກັບໄວ້ກ່ອນເດີ. ມີເພິ່ນສົມທົບມາອີກແລ້ວ ຊິມາແຈ້ງໃໝ່ອີກເດີ. ໂດຍ. ເນາະ ຊິ ນີ້ແຫຼະພີ່ນ້ອງ ຊິເຮັດແບບໃດກະຍັງຄິດບໍ່ອອກຕອນນີ້ເນາະ. ເຮືອນນີ້ຈັກຊິນ້ອຍໃຫຍ່ສ່ຳໃດ ເພາະວ່າບ່າວຈັນເບິ່ງງົບກ່ອນເນາະ. ໂດຍ. ຖ້າວ່າມີງົບພຽງພໍແລ້ວ ບ່າວຈັນອອກແບບໃຫ້ໄດ້ຢູ່ເຮືອນພີ່ນ້ອງ. ແຕ່ວ່ານີ້ຍັງມີສ່ຳນີ້ ແຕ່ວ່າຍັງເວົ້າແບບເຮືອນບໍ່ໄດ້ເນາະ. ຈັກຊິເຮັດ ໂດຍ ຈັກຫ້ອງ ຈັກຊິເຮັດຈັກເສົາ ຈັກຊິເຮັດຈັກຕົ້ນຫັ້ນນະເນາະ. ຂຶ້ນຢູ່ກັບ FC ເດີພີ່ນ້ອງເດີເນາະ. ຜູ້ໃດຢາກຊ່ອຍນ້ອງເພິ່ນເຂົ້າມາ ຍິນດີເດ້ ຕິດຕໍ່ໄດ້ເນາະ. ທີມງານເຮົາຄົນໃດກໍໄດ້ພີ່ນ້ອງເອີຍ ສະດວກທາງໃດເນາະ ຊ່ອຍກັນເນາະ. ບ່າວຈັນບໍ່ແມ່ນວ່າຊິເຮັດຜູ້ໜຶ່ງຜູ້ດຽວເນາະ. ບ່າວຈັນກໍມີ ບ່າວຈັນໄດ້ມື້ນີ້ກໍຍ້ອນ ທີມງານ ຍ້ອນໝູ່ ຍ້ອນຄູ່ ຍ້ອນ FC ຍ້ອນຜູ້ໃຫຍ່ໃຈດີສະໜັບສະໜູນເນາະ ເບິດສູ່ຜູ້ສູ່ຄົນ. ບ່າວຈັນກໍຢາກຊ່ອຍເງິນຕົວເອງຢູ່ ແຕ່ວ່າບໍ່ມີເນາະ ເງິນກໍບໍ່ຫຼາຍ ມີແຕ່ພໍໄດ້ແຕ່ຊື້ນົມໃຫ້ລູກ. ໂອ້ຍ ນີ້ເຂົາເຈົ້າແລ່ນໄປແລ່ນມາແລ້ວພໍແຮງແລ້ວລູກເອີຍ ຊື້ນ້ຳມັນ ເບິດຊື້ນ້ຳມັນແລ້ວເນາະ. ກໍເລີຍເປັນສະພານບຸນໃຫ້ນີ້ແຫຼະ ເປັນກະບອກສຽງໃຫ້ແລ້ວກັນເນາະ. ໂດຍ. ເອົາ ໄປກ່ອນຊະມື້ນີ້ ສະບາຍດີເດີເນາະ. ຊິເກັບໄວ້ໃຫ້ເດີ ຊິໄປເຂົ້າບັນຊີໄວ້ໃຫ້ເດີເນາະ ມັນຈຶ່ງບໍ່ເຫ່ຍເນາະ. ເອົາ ຝົນກໍມາແລ້ວບາດນີ້ ເຮັດ ພີ່ນ້ອງເອີຍ ປົກປົກເປັກມາແລ້ວ ກັນບາດນີ້. ໂອ້ຍ ບໍ່ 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 ລູກນັ້ນຢູ່ ລູກໄດ້ກິນ ລູກ 4 ໂມງກໍລາວມາອີກບໍ່? ຍັງຊິເຂົ້າມາຫາອີກຢູ່. ພີ່ນ້ອງເອີຍເນາະ ເອົາຕົ້ມມັນຈືດໂລດ. ໂອເຄ ພໍດີແລ້ວ ໃຫ້ມັນຈືດ ແລ້ວຈັ່ງເອົາໃຫ້ ມື້ແລງຈັ່ງເອົາໃຫ້ເດີ. ໂອ້ ພີ່ນ້ອງເອີຍ ເອົາເນາະ ໄປ ສະລົງໄປເບິ່ງແບບອັນໜ້າດິນກ່ອນ ພີ່ນ້ອງເອີຍ ເບິ່ງບາດນີ້ເນາະ ເບິ່ງດິນເບິ່ງດອນກ່ອນ. ກະນີ້ແຫຼະເນາະ ແມ່ນເບິດເດ້ນີ້ພີ່ນ້ອງເອີຍ ກະຕ້ອງໄດ້ມ້າງແຫຼະ ຄຳວ່ານັ້ນກະໄດ້ ຕ້ອງໄດ້ມ້າງຫຼັງນີ້ອອກ ຈັ່ງຊິໄດ້ເຮັດໃໝ່. ກະປະມານເຮືອນ 6 ຄູນ 7 6 ຄູນ 8 ໄດ້ຢູ່ພີ່ນ້ອງເອີຍ ເຕັມພໍດີເລີຍເນາະ ເດີນງາມ. ກະຍັງບໍ່ທັນໄດ້ວ່າເລື່ອງແບບເລື່ອງເຮືອນ ພີ່ນ້ອງເອີຍເນາະ ກະເພາະວ່າຍັງບໍ່ມີງົບພຽງພໍເນາະ ຊິເຮັດເປັນຫົກຕົ້ນ ເກົ້າຕົ້ນ 12 ຕົ້ນ ກະຄອມເມັນມາເດີພີ່ນ້ອງເດີເນາະ. ເໝາະສົມກັບຖານະຄອບຄົວລາວ ເໝາະສົມກັບຄູ່ຄົນທີ່ເພິ່ນຢູ່ເນາະ ຢາກໃຫ້ເພິ່ນມີເຮືອນແບບໃດ ຊົງໃດ ຄອມເມັນມາພີ່ນ້ອງເອີຍເນາະ. ຄລິບນີ້ທາງບ່າວຈັນຂອບພະຄຸນທາງພໍ່ໃຈບຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ເພິ່ນຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ມີແຕ່ຄວາມສະບາຍໃນໃຈ ສະບາຍໃນກາຍ ພີ່ນ້ອງເອີຍເນາະ ຕະຫຼອດປີຕະຫຼອດໄປເດີເນາະ. ຂໍໃຫ້ພໍ່ຈົ່ງອາຍຸໝັ້ນຂວັນຍືນ ພີ່ນ້ອງເອີຍ ຄິດເງິນໄດ້ເງິນ ຄິດທອງໄດ້ທອງເນາະ ເງິນໄດ້ທອງ ທອງໄຫຼມາ ພີ່ນ້ອງເອີຍ. ທາງມື້ນີ້ທາງບ່າວຈັນຂໍຕົວກ່ອນເນາະ ພໍ້ກັນໃໝ່ເດີ ສຳບາຍດີເນາະ.